ສະບາຍດີເນາະ, ມື້ນີ້ເຮົາມີນິທານເລື່ອງສັ້ນໆ ຈະມາເວົ້າໃຫ້ເຮົາທຸກຄົນໄດ້ຟັງເນາະ. ທຸກຄົນນີ້ກຽມພ້ອມທີ່ຈະໄປຟັງກັນເລີຍເນາະ. ມີຊາຍສອງຄົນໄດ້ໄປຢູ່ໂຮງໝໍດຽວ ແລະ ໄດ້ໄປຢູ່ຫ້ອງດຽວກັນອີກ. ຊາຍສອງຄົນນີ້ ອາຈານບໍ່ທັນບອກວ່າເຈັບອັນໃດເນາະ, ແຕ່ວ່າຈະບອກຜູ້ທີ່ທຳອິດວ່າ ຜູ້ທຳອິດນີ້ລາວໄປຜ່າຕັດຕາເນາະ, ລາວກໍເລີຍໄດ້ປິດຕາໄວ້ ແລະ ລາວໄດ້ຢູ່ຂ້າງໃນ ແລະ ຜູ້ທີສອງນັ້ນລາວໄດ້ຢູ່ທາງຂ້າງໂຮງຢ້ຽມ ແລະ ທຸກມື້ລາວຈະເລົ່າ ບອກສະພາບອາກາດທີ່ຢູ່ທາງນອກນັ້ນໃຫ້ຊາຍທຳອິດ ຜູ້ທີ່ຢູ່ຂ້າງໃນນັ້ນຟັງ. ໄດ້ບອກວ່າ ມື້ນີ້ຢູ່ທາງນອກນີ້ມີວິວງາມໆ ມີເດັກນ້ອຍມາຫຼິ້ນ ມ່ວນຫຼາຍ ງາມຫຼາຍແຫຼະ ແລະ ກໍເຮັດໃຫ້ຜູ້ຢູ່ທາງໃນ ຜູ້ຊາຍຜູ້ທຳອິດນັ້ນມີຄວາມສຸກ ແລ້ວກໍຢູ່ຜ່ານມາຫຼາຍອາທິດ 2 ອາທິດເນາະ ລາວຊາຍຜູ້ທີສອງນັ້ນ ລາວມາປົວມະເຮັງ ລາວກໍເລີຍຮອດເວລາທີ່ລາວຈະໄດ້ກັບໄປແລ້ວ ລາວກໍໄດ້ຈາກໄປ ແລະ ຍັງຊາຍຜູ້ທຳອິດນະ. ແລ້ວເມື່ອຮອດເວລາທີ່ຊາຍຜູ້ທຳອິດຈະໄດ້ເປີດຕາ ເອົາແພປິດຕາອອກ ລາວກໍໄດ້ບອກໃຫ້ທ່ານໝໍວ່າ ທ່ານໝໍເອີຍ ເຈົ້າເອົາຂ້ອຍໄປຢູ່ຂ້າງໂຮງຢ້ຽມນັ້ນ ຂ້ອຍຊິເບິ່ງວິວ. ທ່ານໝໍກໍເລີຍວ່າ ອ້າວ ວິວຫຍັງວະເນາະ? ທ່ານໝໍກໍເລີຍເປີດໂຮງຢ້ຽມໄປເບິ່ງ ອ້າວ ບໍ່ມີຫຍັງເລີຍ ມີແຕ່ຟ້າຕັນ ໂຮງຢ້ຽມນັ້ນເລີຍ ບໍ່ມີອີ່ຫຍັງງາມເລີຍ. ແຕ່ວ່າເມື່ອຊາຍຜູ້ທຳອິດນັ້ນມາເບິ່ງ ບໍ່ມີແນວນັ້ນ ລາວກໍເລີຍວ່າບໍ່ມີຢູ່ຈິງແນວຄືຊາຍຜູ້ທີສອງນັ້ນວ່າແທ້. ແຕ່ວ່າລາວກໍໄດ້ຮຽນຮູ້ຢ່າງເລິກເຊິ່ງວ່າ ບາງຄັ້ງບາງຄາວ ຫຼືວ່າບາງເທື່ອທີ່ເຮົາຈະຕ້ອງເວົ້າອັນໃດທີ່ດີໆໃຫ້ທຸກຄົນ ຫຼືວ່າບຸກຄົນທີ່ຢູ່ອ້ອມຂ້າງສະພາບແວດລ້ອມນັ້ນຟັງ. ເພາະວ່າການເຮັດໃຫ້ຄົນອື່ນມີຄວາມສຸກນັ້ນຄືຄວາມສຸກທີ່ແທ້ຈິງ ແລະ ຄົນເຮົາຕ້ອງໃຫ້ເຂົາມີຄວາມສຸກ. ຖ້າສົມມຸດວ່າເຮົາບໍ່ເຮັດໃຫ້ເຂົາ ເຮົາບໍ່ບອກສິ່ງດີໆໃຫ້ເຂົາ ເຂົາກໍຈະບໍ່ມີຄວາມສຸກທີ່ຈະຢູ່ກັບເຮົາເລີຍ. ນິທານນີ້ກໍມາສິ້ນສຸດຮອດຕອນນີ້ ແລະ ຂອບໃຈທຸກຄົນທີ່ເຂົ້າມາຟັງ ແລະ ສຸດທ້າຍທ້າຍສຸດນີ້ກໍຂໍອວຍພອນທຸກຄົນຈົ່ງໄດ້ດັ່ງໃຈທີ່ປາດຖະໜາໄວ້ເດີ. ຂອບໃຈ.